ມື້ນີ້ກໍມີແຕ່ຂີດເຮັດອັນນີ້ນຳເພິ່ນ ຕີໄມ້ນີ້ເນາະ ຕີໄມ້ຊິເຮັດໄມ້ອັນນີ້. ບ່າວສົດຊິປະສົມປູນກໍ່ເນາະທຸກຄົນ ບັດນີ້ ໄດ້ກໍ່ແລ້ວເດ້ ມີບລັອກມາລະ ບລັອກຊ່ອງລົມກໍຍັງບໍ່ໄດ້ໃສ່ປານນີ້. ລົດໃຊ້ງານອີ່ຫຼີທຸກຄົນ. ທຸກຄົນສະບາຍດີຕອນເຊົ້າເດີ. ມື້ນີ້ນີ້ແຕ່ງໂຕຊິວໆເດີທຸກຄົນເນາະ ເສື້ອແຂນຍາວ ແຕ່ວ່າໂສ້ງຂາສັ້ນມື້ນີ້. ນີ້ໃສ່ເກີບດີພ້ອມ ສະດວກແລ້ວບັດນີ້ທຸກຄົນເນາະ ບໍ່ຮ້ອນລະ ມີຫຼັງຄາຮົ່ມສະບາຍລະ ເຮັດວຽກຢູ່ລຸ່ມກໍສະບາຍທຸກຄົນ. ມື້ນີ້ນີ້ກະເຮັດວຽກຊິວໆເນາະທຸກຄົນເນາະ ກໍເລີຍວ່າໃສ່ຊຸດທຳມະດາທຳມະດາເນາະ ກະເຮັດວຽກທົ່ວໄປ. ມື້ນີ້ວ່າຊິມາເຮັດໄມ້ ເຮັດໄມ້ຄ້ຳພວກນີ້ໃຫ້ມັນເບິດເນາະ ແລ້ວກະຫຼັງຈາກແລ້ວໂຕນັ້ນກະຊິເຮັດໂຕຄ້ຳ ເຮັດໂຕຄ້ຳນີ້ເລີຍ ຄ້າຍໆເປັນເພດານຫ້ອງນອນເນາະທຸກຄົນເນາະ ຕີໂຄງປະໄວ້ສຳລັບຫ້ອງນີ້ວ່າຊັ້ນຊະ ສຳລັບຫ້ອງນີ້ໂດຍສະເພາະ. ແມ່ນຕິ ມັນແມ່ນ ແມ່ນ ພໍ່ ຄັນເຮົາຕີຝາເຮັດເພດານນະ ເຮົາຊິບໍ່ໄດ້ໄປກໍ່ໄປຕັງໃສ່ອັນນັ້ນບໍ່ ໃສ່ຝາບໍ່? ເພາະວ່າອັນນີ້ມັນມີຝາ ຝາຫ້ອງນ້ຳ ກໍ່ຂຶ້ນໄປນີ້ ໃຫ້ມັນຈົນສຸດກ່ອນ ແລ້ວກະຊິໄດ້ເຮັດເພດານເລີຍ ບໍ່ວ່າຕິບໍ່ ຊິເຮັດອັນດຽວປົກເບິດເລີຍ. ຍັງງົງຢູ່ເນາະ ດຽວເບິ່ງນຳກັນທຸກຄົນ. ໂຕນີ້ກະພະຍາຍາມເຮັດໂຕນີ້ຢູ່ ແປງໂຕນີ້ໃໝ່ເນາະ ປະຕູໂຕນີ້ມັນອຽງ ຕັ້ງແຕ່ຊຸດກ່ອນເຮົາເອົາໄມ້ ຖອນໄມ້ອອກແລ້ວມັນອຽງໄປເບິດ ກໍເລີຍຕ້ອງໄດ້ມາເຮັດໃໝ່. ບລັອກກໍບໍ່ມາປານນີ້ ສັ່ງບລັອກກໍຍັງບໍ່ມາຈັກເທື່ອ. ຄັນບລັອກມາກໍພໍຊິໄດ້ກໍ່ນັ້ນກໍ່ນີ້ໄດ້ຢູ່. ຫຼັງຄານີ້ໃຫ້ຖ້າພໍ່ຕຸກຕາມເຮັດໃຫ້ທຸກຄົນ ໂຕຕໍ່ເທີບອອກໄປທາງໜ້າຫັ້ນເນາະ. ແຕ່ວ່າອັນນີ້ຊິເຮັດບ່ອນເຮັດຂາວປະໄວ້ ແລ້ວກະຄືຊິບໍ່ໄດ້ເຮັດຫຍັງມັນເທື່ອ ເພາະວ່າຄັນວ່າເຮັດແລ້ວຢ້ານເພິ່ນຊິຕໍ່ທາງໜ້າມັນຍາກຫັ້ນນະ. ພໍ່ຕຸກຕາກໍບອກວ່າ ບໍ່ໃຫ້ເຮັດເທື່ອເດີ ໂຕນີ້ນີ້ ດຽວມັນຊິຕໍ່ທາງໜ້າຍາກເນາະ. ມີແຕ່ວ່າ ຄືໂຕເວົ້າແຫຼະທຸກຄົນເນາະ ປະໄວ້ ມີແຕ່ເຮັດຂາວປະໄວ້ ອັນນີ້ນີ້. ບັນຍາກາດດີທີ່ມື້ນີ້. ທີ່ຈິງຄັນເຮັດຫຍັງທຳມະດານີ້ ໝ່ອງນີ້ເອົາແວ່ນ ເອົາແກ້ວໃສ່ ຄືຊິຄັກເນາະທຸກຄົນເນາະ ປານຮູບແຕ້ມເລີຍແຫຼະ. ເບິ່ງແມ ບັນຍາກາດດີຂະໜາດມື້ນີ້ ປານຮູບແຕ້ມອີ່ຫຼີ. ບໍ່ຖືກ. ອ້າວ ມາລະຕອກເຫຼັກບໍ່ຖືກຊ້ຳນະ. ເມື່ອຍໃຈນະຂະໜາດ. ບໍ່ຢູ່ຫວາ? ຄືບໍ່ຢູ່ຫວາເນາະ? ຕອນກໍຕອກໃສ່ແລ້ວທາງນັ້ນ. ພໍ່ໃຫຍ່ລັກອັນນີ້ແລ້ວທຸກຄົນເນາະ ກຳລັງເບິ່ງລາດລາວ ເບິ່ງ ຂໍໂທດເດີທຸກຄົນເດີ ເຂົ້າບັກເລິກ ປວດເຍືອກໆເລີຍ ຂໍໂທດເດີທຸກຄົນເດີ ຖ່າຍເບິ່ງໜ້ອຍໜຶ່ງ ຢຽບເຫຼັກທຸກຄົນ. ເຫຼັກຊີ້ບັກຍາວ ເມື່ອກີ້ແກະແດ່ເລີຍ ແຕ່ວ່າເຫຼັກເປັນເຫຼັກໃໝ່ເນາະ ໂດຍລ້າງລະອຽດລະ ລ້າງບາດໃສ່ແອລກໍຮໍໃສ່ຫຍັງຮຽບຮ້ອຍລະ. ໄອ້ໂອນບອກໃສ່ຢາງໝາກຫຸ່ງນຳ ກໍເລີຍໄປເອົາຢາງໝາກຫຸ່ງມາໃສ່. ຄັນຊິວ່າເຂົ້າເລິກເຕີບຢູ່ເດ້ ເລືອດສະເລີຍ. ຕອນນີ້ເລືອດບໍ່ອອກລະ ເມື່ອກີ້ໂຕຍບີບໃຫ້ເລືອດມັນອອກເນາະ ບີບໃຫ້ເລືອດມັນອອກຫຼາຍເຕີບ. ຕອນນີ້ນີ້ໃຫ້ໄອ້ໂອນມາເຮັດໂຕນີ້ກ່ອນ ເຮັດໄມ້ໂຕນີ້ເປິກ່ອນ ປວດເລີຍດຽວນີ້ ປານຖືກຍ່ຽງປາດຸກ. ມື້ນີ້ກໍມີແຕ່ຂີດເຮັດອັນນີ້ເນາະເພິ່ນ ຕີໄມ້ອັນນີ້ເນາະ ຕີໄມ້ຊິເຮັດໄມ້ອັນນີ້ ແຕ່ວ່າຄືວ່າລະເຮັດແຕ່ຂ້າວເນາະ ແຕ່ມື້ນີ້ເຂົາເຈົ້າກໍຊິມາສົ່ງບລັອກຢູ່ເດ້ມື້ນີ້. ເລັ່ງໆເຮັດໄປ. ຍ່າງຫຼາຍກໍຍ່າງບໍ່ໄດ້ທຸກຄົນເດ້ ໃຫ້ຜູ້ຊົດແທກໃຫ້ ແທກໃຫ້ ແລ້ວໂຕຍມີແຕ່ຕັດເນາະ. ມື້ນີ້ຍ່າງຍາກລະມື້ນີ້ ຍ່າງລຳບາກລະ. ແຕ່ວ່າອັນນີ້ບໍ່ຄ່ອຍມີຂີ້ໝຸນປານໃດເລີຍໂຕນີ້. ໂອ້ຍ ປວດຂາ ປວດຕິ່ງ. ມາອີກແລ້ວໂຕນີ້. ສີ່ອັນລະຢືນກ່ອນ. ໂອນ ເອີ້ນເອົາເດີ. ມາເຮົາ. ຈວດໆເລີຍກໍໄດ້. ຮະ? ໄດ້ເຮັດວຽກແລ້ວບັດນີ້ ສັ່ງບລັອກມາ ໄດ້ບລັອກມາ 400 ກ້ອນເນາະ ຮຽບຮ້ອຍ. ໄດ້ບລັອກແລ້ວກໍວຽກເບິດມື້ແລ້ວມື້ນີ້ ກະວ່າຢ້ານບໍ່ໄດ້ບລັອກຢູ່. ພໍດີໂອນເຮັດອັນນີ້ແລ້ວ ຕອກນີ້ແລ້ວ ແລ້ວກໍມາກໍ່ຕໍ່ເລີຍ ເບິດມື້. ແລ້ວກະໃຫ້ລາວກໍ່ຊ່ວຍກ່ອນຊະ ແລ້ວກະຈຶ່ງໂຈະເນາະ. ນີ້ເດ້ ເຮັດຝາຫ້ອງນ້ຳມັນກ່ອນ ໃສ່ບານປ່ອງຢ້ຽມຫຍັງ ແລ້ວກະໃສ່ຝາຫ້ອງນ້ຳ. ໂບກແລ້ວເດ້ພໍ່ ໄມ້ອັນນີ້ເອົາອອກແມ່ ໄມ້ເຍີນີ້. ໂອ້ ຍ່າງກໍລຳບາກທຸກຄົນເອີຍ ເຈັບຕີນ. ນີ້ກໍໄດ້ ແລ້ວແຕ່ເຈົ້າສະດວກ. ຄາລະເປັນເລື່ອງລະລ້າເນາະ. ເອົາໄວ້ສະເພາະ. ເອົາໄວ້ພີ້ບໍ? ຮະ? ປັບກ່ອນ ບອກມາລະ ແມ່ແກ່ນ. ຫັ້ນລະ ປວດຕີນຍາກໆເລີຍດຽວນີ້ ເຈັບແຮງ. ພໍ່ສົດຊິປະສົມປູນກໍ່ເນາະທຸກຄົນ ບາດນີ້ໄດ້ກໍ່ແລ້ວເດ້ ມີບລັອກມາລະ ບລັອກຊ່ອງລົມກໍຍັງບໍ່ໄດ້ໃສ່ປານນີ້. ປວດຍາກໆ ທຸກຄົນ ກິນຢາປາລາໄປສອງເມັດລະ ດຽວມັນດີຂຶ້ນ. ໄດ້ຢູ່ບໍ່? ຕີຕະຫຼອດເລີຍນະ. ອຸກອັ່ງແຕ່ຕອນເອົາລົງເລີຍເນາະ. ທຸກຢ່າງເລີຍນະ. ຮະ? ທຸກຢ່າງມັນອຸກໝົດ ເອົາຂຶ້ນເອົາລົງ. ເຮັດຈົນເຮັດບໍ່ໄຫວພຸ້ນແຫຼະເນາະ. ຄັນຂີ້ດິນໄຄແລ້ວເນາະ ຊວນລົງອັນນີ້ເກັບລົງ ຫຼືວ່າເຮັດໂຕຍົກລໍ້ລົງອັນນີ້ນີ້ຫ້ອຍ ເກັບຂຶ້ນເກັບລົງຢູ່ນີ້ກໍວ່າຍຸງຄືກັນ. ຍຸງໃຫ້ຍຸງວ່າ. ກໍ່ບ່ອນອັນນັ້ນກ່ອນຕິພໍ່ ກໍ່ຫ້ອງນ້ຳຫ້ອງນອນກ່ອນເນາະ. ກໍ່ອັນພຽງເພື່ອວ່າໄດ້ຊື້ອັນ ຊື້ຫຍັງ ເທຄານ. ພໍ່ໂຊຊິກໍ່ໂຕນີ້ກ່ອນ ຕ້ອງໄດ້ໄປເອົາບານປ່ອງຢ້ຽມມາກ່ອນນີ້ທຸກຄົນ ເອົາບານປ່ອງຢ້ຽມມາໄວ້ໃສ່ເນາະ. ເຮັດຫ້ອງນ້ຳ ບານປ່ອງຢ້ຽມ ບານປະຕູຕ້ອງໄດ້ເອົາມາລະ. ນີ້ນະທຸກຄົນ ຄືຕະປູໃກ້ຊິແລ້ວລະ ທາງໜ້ານີ້ກໍໄດ້ ເບິ່ງກ່ອນ ບາງທີແລ້ວກໍໃຫ້ອ້ນລາວມາຊ່ວຍກໍ່ຊ່ວຍຫຍັງຕໍ່ເລີຍ. ເຈັບຕີນລະມື້ນີ້ ເຮັດຍາກລະ. ເຮັດຕໍ່ທາງໜ້າ ແລ້ວກໍໄປເອົາຝົນອັນນັ້ນມາ ແລ້ວກໍບາດນີ້ ບານປະຕູ ບານປ່ອງຢ້ຽມມາ. ບໍ່ໄດ້ ບາດນີ້ຮອດຊີຊັນກໍ່ຄືນແລ້ວເດ້ ກິນຢາເຂົ້າໄປແລ້ວຮູ້ສຶກວ່າຍ່າງໄດ້ນີ້. ເມື່ອກີ້ນີ້ເຄັ່ງເລີຍທຸກຄົນ ຢືນກໍຢືນບໍ່ໄດ້. ຮູ້ສຶກວ່າສ່ວງອີ່ຫຼີ ຕັ້ງແຕ່ກິນຢາໄປ ງັບໄປສອງເມັດທຸກຄົນ ມາຍເລີຍ. ເມື່ອກີ້ຈົນວ່າປວດເຍືອກໆ ຮູ້ສຶກວ່າຕີນໄຄບັກໃຫຍ່ເລີຍທຸກຄົນ. ຕອນນີ້ນີ້ກໍພໍ່ສົດມາເລີ່ມກໍ່ເຂົ້າໄປ ດຽວໂຕກໍຊິກໍ່ຄືກັນ ໃຫ້ພໍ່ສົດກໍ່ແຖວນີ້ກ່ອນ ກໍ່ອັນນີ້ຈົນສຸດເນາະ ໃຫ້ມັນໄດ້ເທຄານໂຕນີ້ ກໍ່ໃຫ້ມັນໄດ້ເທຄານ ແລ້ວກໍນັ້ນ ແລ້ວກໍຫຼັງຈາກເທຄານແລ້ວ ແລ້ວກໍຖ້າເບິ່ງກ່ອນວ່າຊິຈັ່ງໃດ ກະວ່າຊິໃສ່ປ່ອງຢ້ຽມໂຕນັ້ນເລີຍ ບານປ່ອງຢ້ຽມ ຊິເກັບມາເບິດແຫຼະ ແຕ່ລະບານແຕ່ລະອັນເນາະ ດູດອາກາດຫຍັງກໍໄດ້ຊິໄດ້ຂົນມາ ກຽມໃສ່ໃຫ້ອ້ນແລ້ວ ໃຫ້ອ້ນມາຊ່ວຍທາງນີ້ເລີຍ ຊ່ວຍໆກັນໄປນີ້ລະ. ຝົນຕົກທຸກຄົນເດ້ ບາດນີ້ຕົກກະເຊີຍໜ້ອຍອ້ນເນາະ ບາດນີ້ເນາະ ທຳມະດາໄດ້ໂຈະໄດ້ນີ້ ຝົນຕົກນີ້ ຝົນຕົກກະເຊີຍ ຟ້າແດດກະເຊີຍ. ເຮັດຫຼັງຄາແລ້ວ ແລ້ວກໍສະບາຍແລ້ວບາດນີ້ທຸກຄົນເນາະ ນີ້ ລອງເລີຍນະທຸກຄົນ ແລ້ວຫຼັງຄາແລ້ວກໍຝົນຕົກຕອນສວຍເອົາມາເລີຍ ສະບາຍໆແລ້ວທຸກຄົນ. ຫວັງວ່າມັນຊິບໍ່ມີບ່ອນຮົ່ວເນາະ ເພາະວ່າຕົວຢາທຸກອັນລະ ເອົາຊິລິໂຄນບາຍທຸກອັນເລີຍ. ເຮັດແລ້ວແຕ່ມື້ວານນີ້ ແລ້ວໆ ແລ້ວກໍແລ້ວໄປ ຈຶ່ງບໍ່ຍາກ ເຮົາຂຶ້ນໄປຫຼາຍເທື່ອເນາະ. ມີແຕ່ອັນນີ້ນີ້ກໍເຮັດແຜ່ນໂຊລາໃສ່ ເປີະໆໃສ່ ແລ້ວກໍນ້າເຂີຍມາໃສ່ອັນນັ້ນ ກັນສາດທາງໜ້າ ແລ້ວກໍຈົບນີ້. ອັນນີ້ກໍເຮັດຝາເຮັດຫຍັງ ເຮັດບ່ອນຢູ່ ຍັງໄດ້ລືມວ່າຍັງໄດ້ໃຊ້ທຶນໜັກກັບປະຕູມ້ວນຢູ່ນີ້ ສາມອັນພຸ້ນນະ ຄັກແທ້ບາດນີ້. ປະຕູເຫຼັກເນາະ ປະຕູມ້ວນເຫຼັກ ໜັກໜ່ວງຢູ່ເດ້ ສາມອັນພຸ້ນນະ. ເບິ່ງຕອນນີ້ນີ້ ມັນບ້ຽວເນາະທຸກຄົນເນາະ ມັນບ້ຽວ ເຮົາເລີຍແບບວ່າໄດ້ທຸບໄມ້ອອກກ້ອນໜຶ່ງ ບໍ່ໄດ້ອອກຫຼາຍກ້ອນດອກ. ຝົນກະຕົກ ໂອ້ຍ ພໍດີຄັກ ຕົກມາເລີຍ ມີແຕ່ຢ້ານເດ້. ຊິເລະສ່ຳບໍ່ຫັ້ນ? ເອົ້າ ຄືເປັນຮູ? ຕັ້ງຂຶ້ນຂຶ້ນ. ແນວເລີກະມີ. ເຊົ້ານີ້ອ້າຍອົ້ນກະເຮັດອັນນີ້ໃຫ້ເຮົາແລ້ວລຽບຮ້ອຍເນາະທຸກຄົນ ກະຖ້າມາເປີດກ່ອນລະ. ມື້ນີ້ນີ້ກະອ້າຍອົ້ນຊິບໍ່ໄດ້ມາເທື່ອເດີທຸກຄົນເດີ ອ້າຍອົ້ນລາວຊິໄປເຮືອນລະ ມີແຕ່ຕຸ້ຍກັບພໍ່ໂສດເຮັດໄດ້ບັດນີ້ ເພາະວ່າມີແຕ່ພວກກໍ່ລະ ມີແຕ່ວຽກກໍ່ ວຽກໂບກ ມີຫຍັງທຳມະດານະ ວຽກໂບກຕຸ້ຍກະເຮັດເອງໄດ້ທາງໃນນີ້ນະ ລະກະພວກຕັ້ງອັນນີ້ ລະກະແລ່ນທໍ່ນ້ຳປະປາຫຍັງ ຕຸ້ຍເຮັດເອງໄດ້ເບິດທຸກຄົນ. ເຄີຍເຮັດຢູ່ເນາະທຸກຄົນ ນ້ຳປະປາ ແຕ່ວ່າໄຟຟ້ານີ້ກະເບິ່ງສະຖານະການກ່ອນ ບາງທີກະແລ່ນເອງ ບາງທີກະຈ້າງເຂົາມາເຮັດ ເບິ່ງສະຖານະການ. ທີ່ຈິງຕຸ້ຍກະແລ່ນເປັນຢູ່ກໍ ແຕ່ວ່າກະເຫັນບໍ່ທຸກຄົນ ຢູ່ຖຽງຕຸ້ຍກະແລ່ນເອງ ແຕ່ວ່າມັນກະບໍ່ຄ່ອຍງາມລະອຽດສ່ຳເຂົາເຈົ້າເຮັດວ່າຊັ້ນຊະ ເຮັດພໍເຮັດໄດ້ ໄຟຟ້ານີ້ດຽວຈ້າງເຂົາເຈົ້າມາເອົາ ແຕ່ວ່ານ້ຳປະປາຕຸ້ຍຊິເຮັດເອງທຸກຢ່າງເນາະທຸກຄົນ. ຕອນນີ້ນີ້ກະຄືເຮົາຊິມາກໍ່ນີ້ໃຫ້ມັນແລ້ວກ່ອນ. ໂຕນີ້ຕ້ອງກໍ່ຂຶ້ນ ກໍ່ຂຶ້ນ ໂຕນີ້ນີ້ພໍດີພຽງຫົວນີ້ແຫຼະ ຈຶ່ງຊິໄດ້ເທຄານເນາະທຸກຄົນ. ແຕ່ວ່າໂຕນີ້ນີ້ກະໄດ້ສ່ຳອີກປະມານໜຶ່ງ ສອງ ອີກສີ່ກ້ອນກະຊິໄດ້ເທຄານລະ ໂຕນີ້ກະໄດ້ ຄ່ອຍໆເຮັດໄປເນາະທຸກຄົນ. ດຽວເອົາຂຶ້ນຮອບໜ້າ ດຽວຕຸ້ຍຊິໄປເອົາພວກບານປະຕູ ບານປ່ອງຢ້ຽມຫຍັງມາໃສ່ນີ້ເບິດເນາະ ໄປຈັບມາເບິດເລີຍແຫຼະ ເພາະວ່າຊິໄດ້ໃຊ້ລະ. ອັນນີ້ກະຂົນອອກນີ້ ມີປະຕູຫ້ອງນ້ຳຢູ່ນີ້ອັນໜຶ່ງ ອັນນີ້ກະໄດ້ເຮັດຝາ ຂົນອອກ ລ້າງດີໆ ເອົາຂີ້ຕົມອອກດີໆ ແລ້ວກະເຮັດຝາຂຶ້ນໄປ ຫ້ອງເຂົ້າໄປສະດວກສະບາຍເນາະ. ຫ້ອງນອນເຮົາກະມີປະມານນີ້ເນາະ ຕໍ່ແຮງເອົາຕຽງໃສ່ ເຫຼືອ 2 ແມັດ 50 ເຫຼືອໆເນາະ ເອົາຕຽງໃສ່ ເອົາຫ້ອງ ເອົາພວກຕູ້ໃສ່ນີ້ເນາະ. ປະຕູໂຕຊິອອກທາງຂ້າງຫັ້ນ ແລ້ວກະໂຕນີ້ຊິເຮັດເປັນຮ້ານເລີຍ ຝາເຮັດຮ້ານໂດຍສະເພາະເນາະ ຊິອອກທາງຂ້າງນີ້ປະຕູ ບາງທີກະຊິອອກນີ້ ກະຍັງທັນຢູ່ຕອນນີ້ນີ້ກະໄດ້ ເລືອກຖ້າຖາມອູ່ກ່ອນວ່າອູ່ມັກປະຕູອອກນີ້ ຫຼືມັກປະຕູອອກນີ້. ແຕ່ວ່າຕຸ້ຍແທ້ວ່າຊິເອົາໄວ້ນີ້ເນາະ ຄັນວ່າເອົາໄວ້ນີ້ ຕຸ້ຍອາດຈະເອົາປູນມາກໍ່ໆຂຶ້ນມາວາງໄວ້ນີ້ນະ. ໃສ່ນີ້ແຫຼະທຸກຄົນ ຕຸ້ຍຕັດສິນໃຈລະ ຕຸ້ຍຊິໃສ່ນີ້ຕາມແຜນເກົ່າ. ໂຕນີ້ກະອາດຈະໃສ່ພວກປູນພວກຫຍັງຢອງຂຶ້ນໄປຂາຍເນາະ ໃສ່ປູນຂາຍພໍດີນີ້ ຫ້ອງຂາຍປູນໂດຍສະເພາະ. ແຕ່ກະບໍ່ຮູ້ມັນຊິພໍບໍ່ ເພາະວ່າເຫັນຮ້ານຈີນເຂົາເຈົ້າກະຫ້ອງບັກໃຫຍ່ ເຂົາເຈົ້າກະຍັງເຕັມໃສ່ປູນຊື່ໆ. ຄ່ອຍເຮັດໄປແຫຼະທຸກຄົນ. ດຽວຄ່ອຍໆກໍ່ນີ້ໄປເນາະທຸກຄົນ. ກິນເຂົ້າກ່ອນບໍ່ພໍ່? ເພື່ອເພິ່ນໄປຂົນບ້ານແມ່ນມາກ່ອນຊັ້ນນະ. ຕອນນີ້ຕຸ້ຍເອົາລົດຂົນເຄື່ອງມາແລ້ວທຸກຄົນເນາະ ກຽມຊິໄດ້ມາໃສ່ພວກຫ້ອງນ້ຳ ພວກປ່ອງແສງເນາະ. ແລ້ວກະທຸກຄົນ ອັນນີ້ເຂົາເຈົ້າເຮັດ ອັນນີ້ຕຸ້ຍຮັກນະ ແບບວ່າຢູ່ໄທມີຂາຍບໍ່ທຸກຄົນ? ແມ່ນໃຜມີຮູ້ແບບແນະນຳແດ່ ແບບວ່າໜ້າຈະເປັນອັນຄົນຍົກປູນ ຄົນຍົກຫຍັງແຫຼະ ເຂົາເຈົ້າເຮັດຂອງຕຸ້ຍຮັກນະ. ເບິ່ງ ຮັກລະ ບາດນີ້ລະ ເຂົາເຈົ້າບໍ່ບອກເລີຍ ຕຸ້ຍຈົນມາເຫັນຕົວເອງ. ຄັນຕຸ້ຍເຮັດຮັກ ຕຸ້ຍຕ້ອງຮູ້ເນາະ. ອັນນີ້ນີ້ເຂົາເຈົ້າງັດລະ ເຂົາເຈົ້າເຮັດຮັກລະ ເຂົາເຈົ້າບໍ່ບອກເລີຍ. ກະເລີຍແບບ ມື້ນັ້ນເຫັນເຂົາເຈົ້າແບບວ່າ ໜ້າຈະງັດອັນນີ້ແຫຼະ ງັດໄປງັດມາແລ້ວ ໂອ້ຍ ຍາກ ເພິ່ນວ່າເດ້. ເຂົາເຈົ້າເລີຍພາກັນຖິ້ມປູນເຂົາຂ້າງໆຫັ້ນເລີຍ. ໜ້າຈະເປັນມື້ນັ້ນແຫຼະ ເຂົາເຈົ້າເຮັດຮັກ ຕຸ້ຍວ່າ ກະເລີຍວ່າ ຢ່າມັນຊະ ຈຶ່ງແປງເອົາ ຂົນບານປ່ອງຢ້ຽມ ບານປູນໄວ້ ປ່ອງຢ້ຽມຫ້ອງນອນ. ມີຫຼາຍຢ່າງເລີຍ ແບບເອົາລົດມາຄົນດຽວເລີຍ. ປັນລົດໃຊ້ງານອີ່ຫຼີທຸກຄົນ ອັນນີ້ໃຊ້ງານຂອງແທ້. ໄດ້ໃຊ້ງານມາດຸໆ. ອັນນີ້ປະຕູຫ້ອງນ້ຳ. ນີ້ປ່ອງອາກາດ. ໂອ້ ບໍ່ໄດ້ ບໍ່ໄດ້. ອັນນີ້ພວກປ່ອງແກ້ວເນາະທຸກຄົນ. ແກັສມັນຂາດວ່າມັນຖືກນ້ຳ. ນີ້ ຈະແປະໃສ່ກັນແລ້ວກໍປູນຍັດໜ້ອຍໜຶ່ງ. ຊິໄດ້ໃຊ້ຫຼາຍອັນຢູ່ ອັນນີ້ກໍໄດ້. ມີລົດໄຂຝາທ້າຍຍາກ. ຊິໄຂຝາທ້າຍຕ້ອງໄດ້ໃຊ້ມີດຊ່ວງນີ້. ເກັບຂຶ້ນມາເບິດເລີຍ ເພາະວ່າໃກ້ຊິໄດ້ໃຊ້ລະ. ແລ້ວກະທາງເທິງກະມີຫຼັງຄາເດ້ດຽວນີ້. ແຕ່ກີ້ບໍ່ມີຫຼັງຄາເລີຍ ບໍ່ຢາກເອົາ ບໍ່ຢາກມາໄວ້ນີ້ເນາະ. ມັນຖືກກ້ອນລະ 90 ບາດອັນນີ້ ລາຄາດີຢູ່. ໂອເຄ. ດີກວ່າຂົນມາເທື່ອໜ້ອຍຢູ່ເນາະ. ເມື່ອກີ້ຂົນມາອັນໜຶ່ງ ຂຶ້ນມາຍາກໆ ກໍເລີຍວ່າລົດຂົນມາເລີຍຊະ. ເມື່ອກີ້ຍັງແດດອອກຢູ່ຕອນເອົາບານປະຕູມາ ຢູ່ໆ ກໍຝົນຕົກ ຝົນຕົກແລ້ວກໍແດດອອກອີກ. ໂອ້ ເສຍເນາະທຸກຄົນ ຊ່ວງນີ້ທ້ອງຟ້າປັ່ນປ່ວນ. ຕອນນີ້ນີ້ ໂຕວ່າຊິມາເຮັດອັນນີ້ຊ່ວຍພໍ່ສົດກ່ອນ ໃຫ້ມັນແລ້ວໄວໆ ແລ້ວໄວໆ ແລ້ວກໍໄປເຮັດແນວໃໝ່. ກະບໍ່ແມ່ນເຮັດແນວໃໝ່ດອກ ມັນຂຶ້ນນະຊຽກ ແລ້ວກະຈຶ່ງໄດ້ຄົນລະອັນ ເຫັນບໍ່? ອັນນີ້ຍັງເທຄານຢູ່ ຖ້າເອົາບານອີ່ຫຍັງໃສ່ກໍດີໆກ່ອນ. ຖ້າເອົາບານປ່ອງຢ້ຽມໃສ່ດີໆ ແລ້ວຈຶ່ງຊິໄດ້ກໍ່ເພີ່ມເນາະ. ເຮັດໄດ້ເດີພໍ່ ເຮັດໄດ້ເດີ ເຮັດບາງໆ ເອົາຕິ. ກິນລາປູນ. ປູນກໍເລະໆ. ໂສ້ອັນນີ້ກໍໃສ່ດຸໂພດຈົນຂາດ ບາງລະຂາດເບິດ. ໃສ່ໃນປູນຕົວນີ້ໜ້ອຍພຸ້ນນະ ແລ້ວເນາະ ແຖວນີ້ເຮັດໜ້າເດ້. ປູນນີ້ກໍຍັງກະເລະ ໄຂ ຂັ້ນຕອນກໍ່ຝາແລ້ວເຮົາເຮັດເອງໄດ້ທຸກຄົນເນາະ ມັນກໍຮົ່ມດີພ້ອມ ບໍ່ຕ້ອງໄດ້ຈ້າງເພິ່ນເພີ່ມກໍໄດ້. ທີ່ຈິງໄອ້ໂອດລາວມາຢູ່ ລາວເຮັດວຽກດີກໍ ເຮັດວຽກດີດີ ຄຸ້ມກັບເງິນທີ່ຈ່າຍໄປ. ມື້ 300 ນະ 300,000 ນະ. ໂອ້ ທຽບກັບ 500 ພຸ້ນແຫຼະ. ໂອເຄ. ຮະ? ມື້ 300,000 ນະ. ແມ່ນ ລາວທຽບກັບຊ່າງເດ້ ຄັນຄົນທົ່ວໄປກໍ 150,000 200,000. ອັນນີ້ເຮົາຈ້າງຊ່າງເດ້ ເຮົາບໍ່ໄດ້ໃຫ້ເຂົາເຮັດເດ້. ຄັນບໍ່ແມ່ນຊ່າງ ບໍ່ມີຝີມືອີ່ຫຍັງກໍປະມານ 200,000 ຫຍັງວະນີ້ 150,000 200,000. ແຕ່ວ່າຄັນມີຝີມືກໍໃຫ້ລາວເລີຍມື້ລະ 300,000 ກໍໄດ້ຢູ່. ອ່ະ ນີ້ ຮະ? ສູນປູນເລະໂພດ ມັນຊາຍກັບຊາຍປຽກນະທຸກຄົນ. ເລື້ອຍໆ ທຸກຄົນເອີຍ. ຮຽບຮ້ອຍ. ສັດກໍມີແຕ່ໃສ່ເປິໃສ່ເປິຢ່າງດຽວ. ເຮັດຮອບນີ້ແລ້ວ ແລ້ວກະກະວ່າຮອບໜ້າເນາະທຸກຄົນເນາະ ໃສ່ປານປ່ອງຢ້ຽມເນາະ ກະພໍ່ສົດວ່າຊິເອົາໃຫ້ມັນໄດ້ເທຄານໂຕນີ້ກັບໄດ້ເທຄານໂຕນີ້ມື້ນີ້ ແຕ່ວ່າໂຕຍວ່າແປັບດຽວມັນກະໜ້າຈະແລ້ວຢູ່ ແລ້ວກະຊິໄດ້ເຮັດຂັ້ນໄດຂຶ້ນນີ້ເນາະ ເທຄານໂຕນີ້ແລ້ວ ແລ້ວເຮັດຂັ້ນໄດ ແລ້ວກະຂຶ້ນນີ້ເລີຍ ຍ່າງຂຶ້ນຍ່າງລົງສະດວກສະບາຍ ບໍ່ຕ້ອງໄດ້ອ້ອມໄກ. ມື້ນີ້ນີ້ກະມີແຕ່ມາກໍ່ໂຕນີ້ໃຫ້ມັນສຸດກ່ອນຮອບນີ້. ເອ້ ປູນນີ້ກະຍັງເຫຼືອເພາະ ຂຶ້ນສອງອັນລະ ອັນນີ້ຂຶ້ນອັນໜຶ່ງ ອັນນີ້ນີ້ກະຂຶ້ນຮອດໝູ່ມັນເນາະທຸກຄົນ ຮອດນີ້ລະກະຊິໄດ້ໂຈະ ລະກະເທຄານລັດ ເຮັດປູນເອົາແຫ້ງປະໄວ້ເລີຍ ມັນຈຶ່ງແບບວ່າອັນນັ້ນລະກະຈຶ່ງໄດ້. ຕ້ອງໄດ້ກວດ ຕ້ອງໄດ້ນັ້ນ. ຄັນທີ່ຈິງເຫັນນັ້ນນະ ເຂົາເຈົ້າເຫັນຊ່າງເຂົາເຈົ້ານີ້ ປະຕິໂທ ປູນນີ້ເຫ່ຍເຕັມນີ້ເຕັມເລີຍ. ຂັ້ນຕອນໂບກນະ ປູນມັນເຫ່ຍຫຼາຍ ແຕ່ວ່າເຮົາເທພື້ນກ່ອນໂບກຕິເພາະ? ໂບກກ່ອນຈຶ່ງເທ. ມັນເປື້ອນ. ມີແຕ່ຊິໂບກ ໂບກແຕ່ເນີແຫຼະ. ຂ້າງນັ້ນກະໂບກຊະ ເພິ່ນວ່າ. ຄັນເຮົາບໍ່ໂບກກະຈ້າງເຂົາມາໂບກ. ຂ້າງນີ້ກັບຂ້າງນັ້ນນະ ທາງຫຼັງບໍ່ໂບກກະຢ່າມັນ. ຂີ້ຫຼ້າກະເຂົາເຫັນທາງຂ້າງເດ້ ເຂົາບໍ່ໄດ້ເຫັນທາງຫຼັງເດ້. ອັນນີ້ນີ້ສາວຄູນສະເໜີວ່າໃຫ້ໂບກແຕ່ທາງໃນນີ້ ທາງຂ້າງຢ່າມັນ. ໂບກແຕ່ທາງໃນ ທາສີແຕ່ທາງໃນລະແລ້ວ. ໂອ້ ມັນກໍແບບວ່າເປັນຈັ່ງໃດວະ ມັນຄ້າຍໆຄືອັນນະ ຄົນຈິດໃຈດີ ແຕ່ວ່າຂີ້ຮ້າຍນະທຸກຄົນ. ເປັນຄົນທີ່ແບບວ່າຈິດໃຈດີ ມີເມດຕາ ແລ້ວກໍແຕ່ວ່າໜ້າຕາຫັ້ນຂີ້ຮ້າຍຊີ້ນະ ແບບຂີ້ຮ້າຍທາງນອກ ແຕ່ທາງໃນຫັ້ນມັນງາມຊີ້ນະ. ເພິ່ນກໍເລີຍວ່າ ຄັນວ່າອັນນະ ໂບກທາງນອກມັນກະ ທາງນອກກະງາມ ທາງໃນກະງາມ ມັນກະເປັນຕາເບິ່ງຫັ້ນນະທຸກຄົນເນາະ. ຄົນຫຼຽວເບິ່ງຈັ່ງໃດມັນກະຄືວ່າເປັນຕາເບິ່ງ. ເສົານີ້ກະງະອອກໃຫ້ພໍນີ້ ເສົານີ້ກັບເສົາໜ້າຢາກງະອອກ ຢາກຍະອອກໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ເຮົາເທຄານຈອງລະ ເທຄານຈອງໃສ່ຝາມີຫຍັງທັງໝົດ ແລ້ວມັນກະຄ່ອນຂ້າງວ່າຢູ່ລະທຸກຄົນ. ທາງເທິງອີກ ທາງເທິງເຮົາກະຮັດໄວ້ຮຽບຮ້ອຍແລ້ວເນາະ ແຕ່ລະເສົາ ແຕ່ລະເສົາມັນກະຈອງໃສ່ກັນຫັ້ນນະ ມັນບໍ່ມີໂອກາດຊິລົ້ມລະ ຮອດຂັ້ນນີ້ລະ. ເອົາ ບລັອກເບິດລະ ດຽວຂົນບລັອກໃຫ້ພໍ່ສົດກ່ອນ. ທຸກຄົນເນາະ ດຽວເຮົາກໍ່ອັນນີ້ແລ້ວ ແລ້ວກະຖືວ່າເສັດສິ້ນເນາະທຸກຄົນເນາະ. ອ້າຍໂອ້ນກະຄືຊິບໍ່ໄດ້ມາເທື່ອ ບໍ່ຮູ້ວ່າອີກດົນປານໃດຊິໄດ້ເອີ້ນລາວ ຫຼືວ່າອາດຈະບໍ່ໄດ້ເອີ້ນລະທຸກຄົນ. ເອົາໄວ້ເຈີກັນຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນຄລິບໜ້າທຸກຄົນ. ບາຍບາຍ. ຝົນຕົກມາອີກແລ້ວ ບໍ່ຢ້ານເລີຍ. ທຳມະດາຝົນຕົກອັນນີ້ໄດ້ຢຸດກໍທຸກຄົນ ບໍ່ໄດ້ເຮັດກໍ ຝົນຕົກກໍມາໂລດບາດນີ້.